ທ່ານເຄີຍສົງໄສກັນບໍ່ວ່າ ຖ້າເຮົາຢາກຮູ້ຄວາມໜາຂອງໃບປະຕູມ້ວນ ບໍ່ວ່າຈະເປັນ 0.35 0.40 ເຮົາຈະຮູ້ໄດ້ຈັ່ງໃດ? ມື້ນີ້ຊິມາໄຂຂໍ້ຂ້ອງໃຈ ຈະເປັນຈັ່ງໃດນັ້ນ ມາຕິດຕາມພ້ອມໆກັນເລີຍ. ໂອເຄເນາະ ຕອນນີ້ເຮົາຢູ່ທີ່ໜ້າໂຕທົດສອບເຮົາແລ້ວເນາະ. ໃນການທົດສອບເຮົາຈະຮູ້ຄວາມໜາກໍມີຫຼາຍວິທີ. ໜຶ່ງ ເຮົາກໍຈະເອົາໃນສ່ວນຂອງໃບທີ່ເປັນມາດຕະຖານ ຫຼືວ່າຕາມທ້ອງຕະຫຼາດທົ່ວໄປແຫຼະ ກໍຄືເຮົາຈະມາວັດ ຫຼືຕັດມາຂະໜາດສ່ຳກັນ ເຮົາກໍມາກໍ່ແບບນີ້ ແລ້ວກໍຈະມາຊັ່ງ. ແລ້ວກໍອັນທີສອງກໍຄືເຮົາຈະວັດດ້ວຍຄວາມໜາ ຄືໂຕນີ້ ໂຕນີ້ເປັນໂຕວັດຄວາມໜາເນາະ ຕ່າງໆ. ໂຕນີ້ຈະເປັນແບຣນຕາມທ້ອງຕະຫຼາດ ໂຕນີ້ເປັນແບຣນ BN ເຮົາ. ຄວາມໜາໂຕນີ້ແມ່ນ 0.40 ສ່ຳກັນເນາະ ໂຕນີ້ຈະເປັນ 0.35 0.40 ຖ້າວ່າເປັນແມັດປາຍຂຶ້ນໄປນະ ນ້ຳໜັກເນາະ ມັນຈະຢູ່ 300 ກຣາມຂຶ້ນໄປ 300 ກວ່າກຣາມຂຶ້ນໄປເນາະ ໂຕນີ້ເນາະ. ອັນນີ້ເປັນສິ່ງຊັ່ງນ້ຳໜັກ ໂຕນີ້ເປັນສິ່ງນ້ຳໜັກອອກ ໂຕນີ້ເນາະ ເຮົາສາມາດຊັ່ງກັນ. ເພາະວ່າລູກຄ້າຖາມເຂົ້າມາຫຼາຍວ່າ ໃບປະຕູມ້ວນຂອງເຮົາເນາະ ໂຕນີ້ກະລູກຄ້າກະພິເສດເຂົ້າມາແຫຼະ ບາງຄົນທີ່ຍັງບໍ່ທັນເປີດໃຈຊື້ວ່າໃບປະຕູມ້ວນຂອງເຮົານີ້ 0.40 ແທ້ບໍ່? ໂຕນີ້ເຮົາຊິມາທົດສອບ ແລ້ວກະມາທຽບໃຫ້ເຫັນເລີຍເນາະວ່າຂອງເຮົານີ້ 0.40 ເຕັມແທ້ບໍ່ ຫຼືວ່າບໍ່ເຕັມ. ເຮົາຈະມາທຽບໃຫ້ເບິ່ງມື້ນີ້. ໂຕສີຄຣີມກໍຈະເປັນຂອງ BN ເຮົາ ໂຕສີເທົາກໍຈະເປັນຂອງແບຣນອື່ນເນາະ. ເຮົາກໍຈະຊັ່ງເຂົ້າໄປ. ໂອເຄ ໂຕນີ້ແມ່ນ 0.35 ນ້ຳໜັກກໍຈະຢູ່ 285 285 ກຣາມເນາະ 285 ປອນ ຫຼືວ່າອອນນັ້ນເອງເນາະ. 0.35 ນ້ຳໜັກກໍຢູ່ປະມານນີ້. ຖ້າວ່າເປັນໂຕນີ້ກໍຈະເປັນແບຣນຕາມທ້ອງຕະຫຼາດເນາະ ໂຕນີ້ເນາະ 0.40 ຄວາມຍາວສ່ຳກັນ ເຮົາກໍແທກມາແມັດ 10 ໂຕນີ້ເນາະ. ເຮົາກໍຈະມາຊັ່ງເບິ່ງ ໂຕຕົກຢູ່ 303 ກໍຄືຕາມມາດຕະຖານທົ່ວໄປເລີຍ ກໍຄືແມັດ 10 ນີ້ນະ ມັນຈະໄດ້ຢູ່ 300 ປາຍຂຶ້ນໄປເນາະ. ໂຕນີ້ໃນສ່ວນຂອງ 0.40 ໂຕນີ້ເປັນຂອງ BN ເຮົາ 0.40 ເປັນຂອງ BN ຄືກັນ. ເຮົາກໍຈະມາຊັ່ງ ໂອເຄ ຈະເຫັນວ່າ 032 ກໍເຫັນວ່າໂຕນີ້ກໍຈະໜັກກວ່າ ກໍບອກໄດ້ເລີຍວ່າຂອງເຮົານີ້ກໍຈະມີຄວາມໜາກວ່ານັ້ນເອງເນາະ. ແຕ່ມາດຕະຖານກໍຄື 0.40 ນີ້ເຕັມແລ້ວ ຜ່ານແລ້ວ ໃຫ້ລູກຄ້າໝັ້ນໃຈໄດ້ເລີຍວ່າຂອງເຮົາ BN ນະເຕັມເນາະ. ແລ້ວໂຕທີສອງ ເຮົາກໍຈະມາຕັ້ງແບບນີ້ ໂອເຄ ແລ້ວກໍຈະມາຕິດດ້ວຍມິເຕີແບບນີ້ເນາະ. ເຮົາຈະມາຕິດດ້ວຍມິເຕີແບບນີ້ ໂອເຄ ເຮົາກໍຈະເຊັດໃຫ້ມັນເປັນສູນກ່ອນ ເຊັດເປັນສູນ ແລ້ວເຮົາກໍຈະມາຂີດໃຫ້ເຫັນຄວາມໜາຂອງມັນເນາະ ໂຕນີ້. ໂອເຄ ໃນສ່ວນຂອງການເທສເຮົາກໍຈົບພຽງເທົ່ານີ້ເນາະ. ຕອນນີ້ທຸກທ່ານກໍໄຂຂໍ້ຂ້ອງໃຈທຸກທ່ານແລ້ວ. ທຸກທ່ານຖາມເຂົ້າມາຫຼາຍວ່າ ໃບປະຕູມ້ວນ BN ຂອງເຮົານະ ຄວາມໜາເຕັມແທ້ບໍ່? ບອກເລີຍວ່າເຕັມເນາະ ແລ້ວກໍທີ່ສຳຄັນກໍຄືມີຄວາມໜາກວ່າອີກເນາະ ໂຕນີ້ເນາະ. ໂຕນີ້ກໍທຽບກັນແບຣນເຮົາກັບແບຣນຂອງຕະຫຼາດເນາະ ບອກເລີຍໃຫ້ທຸກທ່ານໝັ້ນໃຈໃນສ່ວນຂອງຄວາມໜາ ບໍ່ວ່າຈະເປັນສີ ເພາະວ່າຂອງເຮົານີ້ກໍຜະລິດມາຫຼາຍປີແລ້ວ ບໍ່ວ່າຈະເປັນທັງພາກໃຕ້ ພາກເໜືອ ກໍໃຊ້ຂອງຜະລິດຕະພັນຂອງພວກເຮົາ. ສຳລັບຄລິບນີ້ກໍຈະຂໍລາໄປກ່ອນ. ຖ້າຫາກວ່າທ່ານໃດມີ ເອີ້ນວ່າຄຳຖາມຂໍ້ຂ້ອງໃຈຫຍັງ ກໍສາມາດຄອມເມັນໃຕ້ຄລິບໄດ້ເນາະ. ເຮົາຈະມາເຮັດຕອບໃຫ້ແຕ່ລະ EP ແຕ່ລະ EP ເພື່ອໃຫ້ໄຂຂໍ້ຂ້ອງໃຈກັບທຸກທ່ານເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ.